ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ. ຄລິບນີ້ກໍຄື ກ່ອນອື່ນກໍຂໍອະນຸໂມທະນາບຸນນຳທ້າວມືດ ຫຼືວ່າຄົນທີ່ຊື່ມືດ ທີ່ໜຶ່ງໃນຫ້າຄົນທີ່ຊ່ວຍອອກມາຈາກຖ້ຳເນາະພີ່ນ້ອງ. ກໍຄືຕອນນີ້ເພິ່ນໄດ້ໄປບວດແລ້ວພີ່ນ້ອງ, ກໍຄືຕອນນີ້ຈະເປັນຈົວມືດແລ້ວເນາະພີ່ນ້ອງເນາະ, ຈົວມືດເນາະ, ກໍຄືຂໍເອີ້ນວ່າຈົວມືດແລ້ວກັນເນາະພີ່ນ້ອງເນາະ. ກໍຄືອາຈານເກັ່ງກາດເພິ່ນກໍໄດ້ໄປໂກນຫົວໃຫ້ເນາະພີ່ນ້ອງເນາະ. ກໍຄືຫຼາຍຄົນກໍບອກ ຄົນໃນຄອບຄົວຂອງລາວກໍບອກວ່າລາວຫັ້ນຫຼອນເນາະພີ່ນ້ອງເນາະ. ຈົນລ່າສຸດນີ້ເນາະພີ່ນ້ອງເນາະ ບໍ່ຮູ້ວ່າລາວເຈີອີ່ຫຍັງມາເນາະພີ່ນ້ອງ, ແຕ່ວ່າລ່າສຸດລາວຕັດສິນໃຈທີ່ຈະໄປບວດເປັນພະແລ້ວເນາະພີ່ນ້ອງເນາະ. ເນື່ອງຈາກວ່າຫຼາຍໆຢ່າງໃນສະຕໍຣີຂອງລາວເນາະ, ຖ້າຜູ້ໃດທີ່ເບິ່ງຄລິບຂອງລາວກໍໜ້າຈະຮູ້ວ່າລາວເວົ້າແບບວ່າຫຼາຍໆເລື່ອງຫັ້ນນະ, ບາງຄົນກໍອາດຈະບໍ່ເຊື່ອເນາະພີ່ນ້ອງເນາະ, ແຕ່ບາງຄົນກໍອາດຈະເຊື່ອ, ແຕ່ຄົນທີ່ເຊື່ອກໍມີ ຄົນທີ່ບໍ່ເຊື່ອກໍມີເນາະພີ່ນ້ອງ. ໃນໂລກຂອງເຮົານີ້ກໍຄືມີທັງຄົນທີ່ເຊື່ອເລື່ອງພະຍານາກ, ເຊື່ອເລື່ອງຜີແມ່ໄມ້, ເຊື່ອເລື່ອງຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ມັນມີທັງຜີປອບ ຜີໂພງ ຜີກະສື ຫຍັງຫຼາຍຢ່າງເນາະພີ່ນ້ອງເນາະ. ກໍຄືແລ້ວແຕ່ຄວາມເຊື່ອເລີຍເນາະພີ່ນ້ອງເນາະ. ກໍຄືແບບວ່າ ສ່ວນລາວກໍຄິດວ່າເປັນຜີແມ່ໄມ້ເນາະພີ່ນ້ອງ ທີ່ເອົາໄປສອງຄົນນັ້ນທີ່ຍັງຫາບໍ່ເຈີ ກໍຄືຜີແມ່ໄມ້ເອົາໄປເນາະພີ່ນ້ອງເນາະ. ກໍຄືຄວາມເຊື່ອສ່ວນບຸກຄົນຊະເນາະພີ່ນ້ອງ. ແຕ່ວ່າລ່າສຸດລາວກໍໄປບວດແລ້ວ, ເພິ່ນໄປບວດແລ້ວເນາະພີ່ນ້ອງເນາະ, ກໍບວດເປັນຈົວມືດໄປແລ້ວເນາະພີ່ນ້ອງ, ໜຶ່ງໃນຫ້າເນາະ, ບວດໄປໜຶ່ງເນາະພີ່ນ້ອງ. ສີ່ຄົນກໍແຍກຍ້າຍກັນໄປເຕີບໂຕ ຫຼືວ່າໄປທຳມາຫາກິນ ລ້ຽງລູກລ້ຽງເມຍຂອງໃຜຂອງລາວເນາະພີ່ນ້ອງເນາະ. ກໍຄືອາຈານເກັ່ງກາດກໍກັບໄປ ຕອນແລກລາວກໍກັບໄປເນາະພີ່ນ້ອງເນາະ, ກໍຄືຕອນແລກຄິດວ່າຊິໄປສ່ອງເບິ່ງຊື່ໆເນາະພີ່ນ້ອງ, ໄປຈອບເບິ່ງວ່າເປັນຈັ່ງໃດ. ແຕ່ກໍລາວກໍໄດ້ບອກແລ້ວວ່າ ຕອນແລກລາວວ່າຊິມາຈອບເບິ່ງຫັ້ນແຫຼະເນາະພີ່ນ້ອງ ວ່າສະພາບອາກາດເປັນຈັ່ງໃດ ມັນເປັນໜ້າເຂົ້າໄປຊ່ວຍເຫຼືອບໍ່. ລາວກໍຢາກຈະມາງຽບໆ ບໍ່ຢາກຈະອີ່ຫຍັງເນາະພີ່ນ້ອງ, ບໍ່ຢາກຈະອອກຊົງອອກສື່ຫຍັງຫຼາຍເນາະພີ່ນ້ອງ. ລາວກໍມາງຽບໆ ອາຈານເກັ່ງກາດເດີພີ່ນ້ອງ ຫຼືວ່າອີ່ຫຍັງ ເຂົາເອີ້ນວ່າຕິງລີ ຕິງລີຫຍັງວະເນາະພີ່ນ້ອງ, ອາຈານຕິງລີວະເນາະ. ກໍເລີຍເປັນຂ່າວຄືເກົ່າເນາະພີ່ນ້ອງເນາະ, ຄົນກໍໄປສຳພາດຄືເກົ່າ. ລ່າສຸດຂ້ອຍກໍເບິ່ງສຳພາດຂອງລາວ, ລາວກໍບອກວ່າ ມາເບິ່ງເນາະພີ່ນ້ອງເນາະ, ກໍຄືລອງກັບມາ ລາວກໍໄດ້ຄຸຍໃນທີມຂອງລາວມາໂດຍຕະຫຼອດເດີພີ່ນ້ອງ, ບໍ່ໄດ້ທອດຖິ້ມ ວ່າບໍ່ໄດ້ຊິຖິ້ມໄປເລີຍເນາະພີ່ນ້ອງ. ລາວກໍໄດ້ຄຸຍກັບກຸ່ມທີມງານນັ້ນແຫຼະເນາະພີ່ນ້ອງ, ຫຼືວ່າກຸ່ມໃນທີມນັ້ນແຫຼະເນາະ, ນ້ອງໆໃນທີມຂອງລາວ ແລະ ໝູ່ເພື່ອນຂອງລາວເນາະພີ່ນ້ອງເນາະ ທີ່ໄດ້ມາຊ່ວຍເນາະ. ລາວກໍຄຸຍຕະຫຼອດເນາະພີ່ນ້ອງ ວ່າຊິເຮັດຈັ່ງໃດ ແລະ ຊິເປັນຈັ່ງໃດເນາະພີ່ນ້ອງ, ຊິເອົາຈັ່ງໃດຕໍ່. ເພິ່ນກໍໄດ້ໄປສຳຫຼວດເບິ່ງເນາະພີ່ນ້ອງ, ແຕ່ຖ້າຊ່ວຍໄດ້ກໍລາວກໍຈະກັບມາຊ່ວຍ. ສະພາບອາກາດເນາະພີ່ນ້ອງເນາະ, ຖ້າສະພາບອາກາດເປັນໃຈ ເພິ່ນກໍຊິໄດ້ເຂົ້າໄປຊ່ວຍຕໍ່, ແຕ່ຖ້າສະພາບອາກາດບໍ່ເປັນໃຈ ເພິ່ນກໍຈະໄດ້ເລື່ອນຕໍ່ໄປອີກເນາະພີ່ນ້ອງ, ເລື່ອນເນື່ອງຈາກວ່າສະພາບອາກາດເນາະພີ່ນ້ອງເນາະ, ຊ່ວງນີ້ກໍເປັນໜ້າຝົນເນາະພີ່ນ້ອງ, ເຊິ່ງມັນບໍ່ເໝາະໃນການເຂົ້າຖ້ຳ ຫຼືວ່າໄປຫາອີ່ຫຍັງໃນຮູໃນຖ້ຳເນາະພີ່ນ້ອງເນາະ, ເຊິ່ງມັນເປັນອັນຕະລາຍແຮງເນາະ. ອັນນີ້ກໍເຂົ້າໃຈເນາະພີ່ນ້ອງ, ເນື່ອງຈາກວ່າຝົນຕົກເນາະ, ຖ້າເຂົ້າໄປແລ້ວຝົນຕົກແລ້ວມັນໄຫຼປິດຮູທີ່ເຮົາເຂົ້າ ມັນກໍລຳບາກເນາະພີ່ນ້ອງ. ຕໍ່ໃຫ້ມີເຄື່ອງສູບນ້ຳ ແຕ່ຖ້ານ້ຳມັນໄຫຼລົງມາຈາກພູເຂົາອີ່ຫຍັງຫຼາຍຢ່າງເນາະພີ່ນ້ອງ, ຈາກພູຈາກຜາຫຍັງຫັ້ນນະ, ມັນໄຫຼຮວມກັນບ່ອນດຽວເນາະ, ມັນກໍຫຼາຍແມ່ນບໍ່ພີ່ນ້ອງ. ອັນນີ້ກໍຄືລາວກໍກັບມາສຳຫຼວດວ່າ ເປັນຕາເຂົ້າໄປຊ່ວຍເຫຼືອບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ຖ້າເປັນຕາເຂົ້າຊ່ວຍເຫຼືອ ລາວກໍຊ່ວຍເຫຼືອ, ແຕ່ຖ້າຍັງບໍ່ເປັນຕາຊ່ວຍເຫຼືອ ລາວກໍອາດຈະຍັງຖ້າກ່ອນເນາະພີ່ນ້ອງເນາະ. ກັບໄປແລ້ວລາວກໍໄປທີ່ລ່ອງແຈ້ງເລີຍເນາະພີ່ນ້ອງເນາະ, ໄປລ່ອງແຈ້ງເລີຍເນາະ. ກໍຄືບໍ່ຮູ້ມີຄວາມຜູກພັນມີຫຍັງຫຼືຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ກໍຄືເພິ່ນກໍຢາກຈະເອົາພະ ເຫັນເບິ່ງໃນຄລິບເພິ່ນຫັ້ນນະ ທີ່ເອົາມາເວົ້າ ກໍຄືເພິ່ນຢາກຈະເອົາພະໄປຕັ້ງທີ່ຖ້ຳ ຫຼືບາງຄົນກໍສະເໜີໃຫ້ລາວສ້າງວັດຢູ່ແຖວນັ້ນເລີຍເນາະພີ່ນ້ອງເນາະ. ເຊິ່ງມັນອາດຈະ ຖ້າຄຸຍກັບເຈົ້າເມືອງເຈົ້າແຂວງ ຄຸຍກັບຊາວບ້ານຫຍັງລົງຕົວໄດ້ ກໍສ້າງໄດ້ຢູ່ລາວເນາະພີ່ນ້ອງ, ກໍສ້າງໄດ້. ແຕ່ວ່າຖ້າເປັນພີ່ນ້ອງທາງຝັ່ງໄທຊິມາສ້າງ ອັນນີ້ກໍຕ້ອງເຮັດຕາມຂັ້ນຕອນເນາະພີ່ນ້ອງ, ຕ້ອງເຮັດຕາມຂັ້ນຕອນຂອງກົດໝາຍເນາະ, ກໍເຮັດໄດ້ເນາະພີ່ນ້ອງເນາະ, ເຮັດໄດ້. ພະອີ່ຫຍັງກໍໄປໄວ້ ກໍໄປໄວ້ໄດ້. ຂ້ອຍຄິດວ່າໜ້າຈະເປັນຂອງອີ່ຫຍັງ ຂອງ ຖ້າເປັນພູເຂົາອີ່ຫຍັງນີ້ ຕ້ອງເປັນຂອງລັດບໍ່ ຫຼືວ່າເປັນຂອງປະຊາຊົນເນາະ. ແຕ່ຖ້າເປັນຂອງປະຊາຊົນເນາະ ຄຸຍກັບນາຍບ້ານ ຄຸຍກັບເຈົ້າເມືອງເຈົ້າແຂວງອີ່ຫຍັງ ກໍຄືຄຸຍກັບໜ່ວຍງານທີ່ກ່ຽວຂ້ອງຫັ້ນແຫຼະເນາະພີ່ນ້ອງເນາະ. ກໍຄືຖ້າເປັນທີ່ສ່ວນບຸກຄົນ ເຂົາອະນຸຍາດກໍໂອເຄເນາະພີ່ນ້ອງເນາະ, ກໍຄື ທາງລັດນີ້ກໍເຮົາກໍເຮັດແຄ່ໃຫ້ຖືກຕ້ອງຕາມກົດໝາຍຊື່ໆ ກໍເອົາໄປວາງໄດ້ເລີຍເນາະ. ແຕ່ຖ້າເປັນທີ່ຂອງລັດນີ້ກໍບໍ່ຮູ້ນະ ບໍ່ຮູ້ວ່າຕ້ອງເອົາໄປປະໄປວາງຫຍັງເລີຍໄດ້ບໍ່ເນາະພີ່ນ້ອງເນາະ. ກໍຄືອາຈານຕິງລີເພິ່ນຢາກຈະເອົາພະໄປໄວ້ເນາະພີ່ນ້ອງ ເພິ່ນກໍກຳລັງດຳເນີນການຢູ່ມັ້ງເນາະ ເຫັນໄດ້ຍິນຂ່າວແວ່ວໆຢູ່. ແຕ່ຕອນນີ້ກໍຄືຄົນລາວດີໃຈທັງປະເທດເນາະພີ່ນ້ອງເນາະ ກໍຄືຂ້ອຍເຫັນວ່າຄອມເມັນຄົນລາວເນາະ ບອກວ່າຍິນດີເນາະ ກໍຄືດີໃຈແຮງເນາະພີ່ນ້ອງເນາະ ກໍຄືເພິ່ນກັບໄປແລ້ວ ແຕ່ເພິ່ນຍັງກັບມາຊ່ວຍເນາະພີ່ນ້ອງເນາະ ກັບມາຊ່ວຍເນາະ. ແຕ່ວ່າຜີປອນນີ້ຍັງບໍ່ເຫັນເນາະພີ່ນ້ອງເນາະ ຜີປອນ ແລະ ທີມງານຜີປອນນີ້ຍັງບໍ່ເຫັນ ແຕ່ວ່າເຫັນອາຈານຕິງລີຄົນໜຶ່ງຊື່ໆເດີພີ່ນ້ອງ ທີ່ເດີນທາງເຂົ້າໄປປະເທດລາວເນາະ. ແລ້ວກໍມີຫຼາຍສື່ຂ່າວທີ່ ມີຫຼາຍສື່ໂຊຊຽວທີ່ແບບວ່າປະໂຄມຂ່າວ ແບບວ່າເຮັດ ຜີປອນ ແລະ ທີມງານກັບມາ ອັນນີ້ຂ້ອຍຍັງບໍ່ເຫັນເດີພີ່ນ້ອງເດີ ຫຼືວ່າພີ່ນ້ອງເຫັນແລ້ວກໍບອກກັນແດ່ເນາະພີ່ນ້ອງເນາະ. ແຕ່ສຳລັບຂ້ອຍເຫັນແຕ່ອາຈານຕິງລີເພິ່ນໄດ້ກັບມາຊ່ວຍຄົນລາວເຮົາ ກໍແຄ່ເພິ່ນກັບມາກໍແຄ່ກໍດີໃຈແລ້ວເນາະພີ່ນ້ອງເນາະ. ເຖິງເພິ່ນຈະຊ່ວຍບໍ່ໄດ້ກໍເຂົ້າໃຈເນາະພີ່ນ້ອງເນາະ ກໍຄືທຸກຊີວິດມີຄ່າເນາະພີ່ນ້ອງເນາະ ກໍຄືຈະໃຫ້ຊ່ວຍກໍຢາກຊ່ວຍເນາະ ເຂົາກໍຢາກຊ່ວຍເນາະພີ່ນ້ອງເນາະ ກໍຄືທີມງານຂອງໜ່ວຍກູ້ໄພທາງຝັ່ງໄທເພິ່ນກໍຢາກຊ່ວຍເນາະພີ່ນ້ອງເນາະ ເຊິ່ງເພິ່ນຊ່ວຍບໍ່ໄດ້ຫຍັງເລີຍເນາະພີ່ນ້ອງເນາະ ເພິ່ນຊ່ວຍດ້ວຍຄວາມຈິງໃຈ ຊ່ວຍດ້ວຍຄວາມຈິດໃຈເພື່ອນມະນຸດເນາະພີ່ນ້ອງເນາະ. ເພິ່ນແບບວ່າບໍ່ໄດ້ຢາກຕ້ອງການເງິນຄຳຫຍັງເນາະ ບາງຄົນໄປເພື່ອຕ້ອງການເງິນຄຳເນາະ ອັນນີ້ກໍຄືມີຫຼາຍຮູບແບບເນາະພີ່ນ້ອງເນາະ. ແຕ່ພີ່ນ້ອງຄົນໄທເຂົາເຈົ້າໄປ ເຂົາບໍ່ໄດ້ຫວັງອີ່ຫຍັງເລີຍເນາະພີ່ນ້ອງເນາະ ເຂົາບໍ່ໄດ້ເງິນອີ່ຫຍັງເລີຍນະ ແຕ່ເຂົາເຈົ້າໄປຊ່ວຍດ້ວຍຄວາມເຫັນອົກເຫັນໃຈ ຊ່ວຍດ້ວຍຈິດໃຈທີ່ງົດງາມຂອງເຂົາເຈົ້ານະພີ່ນ້ອງເນາະ. ຕ້ອງຂອບຄຸນ ແລະ ກໍຂອບໃຈອີ່ຫຼີເນາະພີ່ນ້ອງ ໃນຖານະຄົນລາວກໍຂອບຄຸນທີ່ໄປຊ່ວຍຄົນລາວເຮົາເນາະພີ່ນ້ອງເນາະ. ໃນອີກຢ່າງໜຶ່ງກໍຄື ເຖິງຈະບໍ່ແມ່ນຍາດຕິພີ່ນ້ອງຂອງເຮົາກໍຢ່າເນາະພີ່ນ້ອງ ເຖິງໃຜກໍຢ່າ ແຕ່ຖ້າເຂົາມີຈິດໃຈທີ່ຊ່ວຍເຫຼືອຄົນເນາະພີ່ນ້ອງເນາະ ກໍຄືຄົນຈິດໃຈງາມ ເຂົາໄປຢູ່ໃສເຂົາກໍແບບວ່າເຫັນອົກເຫັນໃຈຄົນເນາະພີ່ນ້ອງ ເຊິ່ງຄົນແບບນີ້ຄ່ອນຂ້າງຈະຫາຍາກເດ້ພີ່ນ້ອງ ຄົນທີ່ແບບວ່າເຫັນອົກເຫັນໃຈຄົນອື່ນນີ້ເນາະ. ສ່ວນຫຼາຍແລ້ວຄົນຊຸມື້ນີ້ ໂອ້ ເອົາລັດເອົາປຽບກັນເນາະພີ່ນ້ອງເນາະ ກໍຄືເປັນຕາຢ້ານນີ້ແຫຼະ ຄົນຊຸມື້ນີ້ເນາະ. ແຕ່ວ່າມີຄົນທີ່ຊ່ວຍຄົນອື່ນໂດຍບໍ່ຫວັງປະໂຫຍດນີ້ກໍ ໂອ້ ຖືວ່າສຸດຍອດນ້ຳໃຈເນາະພີ່ນ້ອງເນາະ. ອັນນີ້ກໍບໍ່ຮູ້ຊິວ່າຈັ່ງໃດເນາະພີ່ນ້ອງ ຕ້ອງຂອບຄຸນຂອບໃຈເນາະພີ່ນ້ອງເນາະ. ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ ກາບຂອບຄຸນອີກເທື່ອໜຶ່ງເນາະພີ່ນ້ອງ ທີ່ເບິ່ງຄລິບຂ້ອຍແຕ່ຕົ້ນຈົນຈົບເນາະ. ບາງຄົນກໍເບິ່ງບໍ່ຈົບກໍບໍ່ເປັນຫຍັງເນາະພີ່ນ້ອງ ຖ້າເບິ່ງຈົບຄລິບຂ້ອຍອີ່ຫຼີກໍຂອບຄຸນເນາະພີ່ນ້ອງ ຂອບຄຸນຂອບໃຈ. ຖ້າບໍ່ເປັນການລົບກວນເກີນໄປກໍກົດຕິດຕາມ ກົດໄລໃຫ້ແດ່ເນາະພີ່ນ້ອງ. ຜິດພາດປະການໃດກໍຂໍອະໄພເນາະພີ່ນ້ອງ ຂໍໂທດນຳເດີພີ່ນ້ອງເດີ. ບາຍບາຍ.